ບາຍດີ. ຊື່ແນວໃດ? ຊື່ສາວວຽນ. ສາວວຽນເນາະ. ໂດຍ. ຄັນຖ້າມື້ໜ້າມີຜູ້ບ່າວຝັ່ງໄທຢາກມາຫາ ມາຫາໄດ້ບໍ່ສາວ? ໄດ້. ໄດ້ເນາະ. ເມື່ອຍຫຼາຍບໍ່? ເມື່ອຍ. ເມື່ອຍແລ້ວເນາະ. ໄກ. ໄກອີ່ຫຼີພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນນ້ອງໆໄປຕັກນ້ຳແບບນີ້ຕະຫຼອດເລີຍບໍ່? ແນວໃດຊື່ເຟສເຈົ້າ? ເຟສໃໝ່. ນ້ອງເບບີໂຕເລັກ. ຮະ? ນ້ອງເບບີໂຕເລັກ. ໜຸ່ມລາວໜຸ່ມໄທເອົາໄດ້ເບິດບໍ່? ໄດ້. ໄດ້ເນາະ. ຖ້າຜູ້ໃດຢາກຄຸຍ ຄຸຍໄດ້. ເອົ້າ ຄັນສົມມຸດຜູ້ບ່າວໄປຫຼິ້ນເຈົ້າເດ ໄປຫຼິ້ນຢູ່ເຮືອນເລີຍບໍ່? ຂຶ້ນຢູ່ເຮືອນເລີຍບໍ່? ຂຶ້ນຢູ່ເຮືອນ. ໂອ້ ນັ່ງລົມຢູ່ຫ້ອງເລີຍ. ໜຶ້ງເຂົ້າສຸກເລີຍເນາະ. ຫຼັງຈາກໜຶ້ງເຂົ້າສຸກແລ້ວກະຊິມີແຕ່ອາບນ້ຳເນາະ ບັນຍາກາດຍາມແລງ. ມື້ນີ້ອ້າຍກັບກ່ອນເດີ. ໂດຍ. ເພາະວ່າມາຢ້ຽມຢາມນ້ອງກະບໍ່ມີຫຍັງເດີ ຂອງຝາກຂອງຕ້ອນເດີ. ເປັນຈັ່ງໃດ ໂສດແທ້ບໍ່? ໂສດແທ້. ຈັກເປີເຊັນ? ກະ 100% 100% ຄືເກົ່າ. ຖ້າມີໜຸ່ມໄທຢາກຄຸຍ ຄຸຍໄດ້ເນາະ ໜຸ່ມລາວຄຸຍໄດ້. ເຈົ້າເອົາຜົວຜູ້ບ່າວຝັ່ງໄທ ຝັ່ງລາວນີ້ ພໍ່ແມ່ເຈົ້າບໍ່ຮ້າຍບໍ່? ບໍ່ຮ້າຍແລ້ວ ຄັນໃຫ້ຄ່າດອງ. ແພງບໍ່ຄ່າດອງວະ? ບໍ່ໄດ້ແພງ. ປະມານເທົ່າໃດຄ່າດອງເຈົ້າ? ປະມານ 20 ລ້ານ. 20 ລ້ານ. ປະມານ ສູງສຸດປະມານ 30 ແຫຼະ. ຜູ້ໃດຢາກໄປຫານ້ອງກະມາໄດ້ເທິງເຮືອນ. ຄ່າດອງບໍ່ແພງບໍ່? ເທົ່າໃດເອົາ? ເວົ້າຕົງໆເລີຍ ເທົ່າໃດ? ເອົາກະ 30 ຫັ້ນແຫຼະ. 30 ລ້ານຄືເກົ່າ. ສະບາຍດີຄົນສວຍ. ສະບາຍດີ. ຊື່ແນວໃດ? ຊື່ສາວວຽນ. ສາວວຽນເນາະ. ໂດຍ. ເຫັນແລ້ວບໍ່ເຟສຂ້ອຍທັກຫາ? ເຫັນແລ້ວ. ເຫັນແລ້ວເນາະ. ມາມື້ນັ້ນກັບບ່າວໄທບໍ່ໄດ້ເຈີເລີຍພີ່ນ້ອງເອີຍ. ນ້ອງໄປໃສມື້ນັ້ນນະ? ເຂົ້າເມືອງ. ເຂົ້າເມືອງບໍ່? ແມ່ນ. ໄປຊື້ຫຍັງ? ໄປທ່ຽວ. ໄປທ່ຽວ ໄປທ່ຽວກັບຜູ້ບ່າວບໍ່? ບໍ່ ໄປກັບໝູ່. ໄປກັບໝູ່. ແມ່ນ. ຄັນຖ້າມື້ໜ້າມີຜູ້ບ່າວຝັ່ງໄທຢາກມາຫາ ມາຫາໄດ້ບໍ່ສາວ? ໄດ້. ໄດ້ເນາະ. ນີ້ພີ່ນ້ອງ ມື້ນີ້ກະໄດ້ເຈີຄັ້ງທີສອງ ສາວສວຍປະຈຳໝູ່ບ້ານພີ່ນ້ອງເອີຍ. ເພິ່ນຫາກະຕັກນ້ຳເດ້ພຸ້ນພີ່ນ້ອງເອີຍ. ເພາະວ່າເຂດນີ້ເຂົາເຈົ້າກະເວລາຕັກນ້ຳ ມັນກະຊິໄກເຕີບເດ້ ເຫັນບໍ່? ສາວລາວເຂດນີ້ຫຼາຍໆຄົນຂະຫຍັນຫຼາຍເລີຍພີ່ນ້ອງເອີຍ. ໄປມື້ນັ້ນກະບໍ່ໄດ້ພໍ້ສາວວຽນຄົນສວຍ ເພາະວ່າມີ FC ແຕ່ຝັ່ງໄທເພິ່ນວ່າຢາກມາຢ້ຽມ ກະເລີຍບໍ່ໄດ້ພໍ້ສາວວຽນ. ສາວວຽນໄປທ່ຽວ ເພິ່ນວ່າໄປທ່ຽວເມືອງນ້ອງ ເຂດໝູ່ບ້ານນ້ອງ. ແຕ່ນີ້ຫາເມືອງປະມານຈັກຫຼັກນ້ອງ? ບໍ່ຈັກ. ໄກຢູ່ບໍ່? ໄປກັບຜູ້ໃດ? ໄປກັບຜູ້ໃດມື້ນັ້ນນະ? ໄປກັບໝູ່. ກັບໝູ່. ໂອ້ ສົມພໍບໍ່ໄດ້ພໍ້ພີ່ນ້ອງເອີຍ. ມື້ນັ້ນໄດ້ພໍ້ແຕ່ສາວໂກມ ສາວເຈີດ ສາວຫຼວດ ສາວເທິງ ສາວຫອມ. ເພາະວ່າຄັນຖ້າມາມື້ໜ້າກະຢ່າໄປໃສອີກເດີ. ໂອ້ຍ. ຊິໂທຫາກ່ອນພີ່ນ້ອງ ຊິນັດກ່ອນເດ້. ເຫັນບໍ່ພີ່ນ້ອງ ວິຖີຊີວິດສາວລາວເຂດນີ້ກະແບບນີ້ລະພີ່ນ້ອງເອີຍ. ເຂົາເຈົ້າໃຊ້ຊີວິດບ້ານນອກບ້ານນາ. ມື້ນີ້ກະໄປນຳສາວວຽນຢູ່ໃສເຮືອນເພິ່ນພີ່ນ້ອງເອີຍ. ບັນຍາກາດຍາມແລງໆ. ເປັນຈັ່ງໃດຖານະມາມື້ນີ້ ໂສດຄືເກົ່າບໍ່ນ້ອງ? ໂສດຄືເກົ່າ. ບໍ່ມີຄົນຈີບເລີຍ. ໂດຍ. ເພາະວ່າບ່າວອຳຕາຄົ້ນຫາເຟສນ້ອງ ໂອ້ຍ ດົນໆບໍ່ໄດ້ເຈີ. ອ້າວ ເຟສເກົ່າກໍມີແຫຼະ ເຟສໃໝ່ກໍມີ ຂ້ອຍເຫັນເຟສເກົ່າ. ໂອ້ ເພາະວ່າ ເຟສໃໝ່ຫັ້ນແຫຼະ ຂ້ອຍເຫັນເຈົ້າໂທ. ແມ່ນ ຂ້ອຍເຫັນເຟສໃໝ່ ແຕ່ເຟສເກົ່າ ອັນ ຂ້ອຍຄົ້ນຫາບໍ່ເຫັນເລີຍເດ້. ແຕ່ຂ້ອຍເຫັນຕະຫຼອດ ເຈົ້າເອົາລົງສະຕໍຣີ. ຄືເຈົ້າບໍ່ໄດ້ທັກຫາ. ຊິກ້າທັກ. ໂອ້ຍ ອ້າຍກໍເປັນຄົນຄືກັນນະ. ໂອ້ຍ ເປັນຄົນແບບບໍ່ເຄີຍທັກຫາໃຜກ່ອນ. ທັກຫາ ແຕ່ຂ້ອຍຄົ້ນຫາເຟສເຈົ້າບໍ່ເຈີ ກໍເລີຍບໍ່ທັກຫາ. ອັນນີ້ໄດ້ເຈີເຟສໃໝ່ເນາະ. ນ້ອງຫຼິ້ນສອງເຟສບໍ່? ບໍ່ ເຟສນັ້ນຫຼິ້ນບໍ່ໄດ້ແລ້ວ. ໂອ້ ບໍ່ຖືລະຫັດຫຍັງ. ໂອ້ ນີ້ພີ່ນ້ອງ ເສັ້ນທາງເຫັນບໍ່? ເສັ້ນທາງໃດ? ເສັ້ນທາງນີ້ບໍ່? ພີ່ນ້ອງ ນີ້ຊ້າງເຜືອກເຂດໝູ່ບ້ານສາວວຶ ພີ່ນ້ອງ ສາວລາວຄົນສວຍປະຈຳໝູ່ບ້ານ. ໄປມື້ນັ້ນບໍ່ໄດ້ພໍ້ ມາມື້ນີ້ບຸນອີ່ຫຼີພີ່ນ້ອງເອີຍ ໄດ້ພໍ້ເພິ່ນໄປຕັກນ້ຳ. ເຮົາກໍເມືອໄປສອນ. ໄປສອນຫຍັງ? ໄປສອນປາ. ແມ່ນ. ໄປກັບຜູ້ໃດ? ໄປກັບໝູ່. ໄດ້ຫຼາຍຢູ່ບໍ່? ໄດ້ຫຼາຍ. ໂອ້ ໄປສອນຢູ່ເຊໃດ? ບໍ່ ຢູ່ນາເຮົາ. ຢູ່ນາບໍ່? ໂອ້ ນ້ອງມີນາເນາະ. ນ້ອງເຂົ້າແມ່ນນາ. ນ້ອງນາເຂົ້າບໍ່? ແມ່ນ. ອ້າຍບໍ່ຮູ້ ຄິດວ່າຄັນອ້າຍຮູ້ ອ້າຍກໍຊິໄປນຳລະ. ຊິມ່ວນຫຼາຍເດ້ ແຖວໝູ່ບ້ານເຈົ້າຫາຢູ່ຫາກິນ ມັນເປັນພູຜາພີ່ນ້ອງ. ໂອ້ຍ ເສຍດາຍເນາະ ໄປມື້ນັ້ນບ່າວໄທບໍ່ໄດ້ພໍ້ເຈົ້າຊ້ຳ ເພາະວ່າບ່າວໄທມາມື້ນັ້ນ ໂອ້ຍ ໃຈດີຫຼາຍເດ້ ເພິ່ນກໍໃຫ້ເງິນຄົນລະແສນ ຄົນລະແສນ ຕື່ມບັດຕື່ມເບີພີ່ນ້ອງ. ຖ້າມື້ໜ້າອີກເດີ ຜູ້ບ່າວໄທຢາກມາຫາ ມາໄດ້ເນາະ. ໂດຍ. ມາໄດ້ພີ່ນ້ອງ. ນີ້ເຫັນບໍ່ ເສັ້ນທາງບ່ອນເຮືອນນ້ອງໄປຕັກນ້ຳ. ໂອ້ຍ ພີ່ນ້ອງເອີຍ ສາວລາວເຂດນີ້ ຫຼາຍໆຄົນກໍແບບນີ້ລະພີ່ນ້ອງ ການໃຊ້ຊີວິດຍາມແລງໆ ນີ້. ອີ່ພໍ່ແມ່ເຈົ້າໄປໃສມື້ນີ້? ໄປປູກມັນ. ໄປປູກມັນ. ອ້າວ ເຈົ້າຄືບໍ່ໄດ້ໄປປູກມັນມື້ນີ້? ອ້າວ ກໍຂີ້ຄ້ານ. ຂີ້ຄ້ານແລ້ວ. ແບບນີ້ ພັກຜ່ອນບໍ່? 9 ໂມງແລ້ວ ເພິ່ນຊິໄປແລ້ວ. ເອີ ກໍເລີຍຢູ່ເຮືອນເນາະ. ເຮັດວຽກຢູ່ເຮືອນພີ່ນ້ອງເອີຍ ເຮັດວຽກຢູ່ເຮືອນຢູ່ຊານນີ້ພີ່ນ້ອງເອີຍ. ປົກກະຕິກະສາວຫຍັງ ສາວວຽນ ປົກກະຕິກະອອກເຮັດວຽກຫຼາຍເດ້ ແຕ່ມາມື້ນີ້ສາວວຽນວ່າ ໂອ້ຍ ຂ້ອຍຄາວຽກ ກໍເລີຍບໍ່ໄດ້ອອກແດດ ເຮັດວຽກຢູ່ເຮືອນອີກພີ່ນ້ອງ. ປ້າ ໄກເຕີບເນາະນ້ອງ ເພື່ອຊິຮອດເຮືອນເຈົ້າເນາະ ໄກເລີຍພີ່ນ້ອງເອີຍ. ນີ້ເຫັນບໍ່ພີ່ນ້ອງ ເຮືອນນ້ອງ ໂອ້ຍ ມັນຊິໄກເຕີບພຸ້ນລະພີ່ນ້ອງເອີຍ ເພື່ອຊິໄດ້ຮອດ ເຫັນບໍ່. ບັນຍາກາດສຸດຍອດຫຼາຍເລີຍພີ່ນ້ອງ ເຂດໝູ່ບ້ານນ້ອງສາວວຽນພີ່ນ້ອງ ຄົນສວຍປະຈຳໝູ່ບ້ານ. ນີ້ ມື້ນີ້ກະໄດ້ພໍ້ຄັ້ງທີສອງ ມາຢ້ຽມມາຢາມເພິ່ນເທິງເຮືອນເລີຍພີ່ນ້ອງເອີຍ. ແບບຄັນມາບໍ່ໄດ້ນຳເທິງເຮືອນ ມາມື້ໜ້າກໍບໍ່ໄດ້ຮູ້ເຮືອນເພິ່ນຈັກຢູ່ໃສພີ່ນ້ອງ. ມາມື້ນີ້ກໍຊິໄດ້ຮູ້ເຮືອນຊານເພິ່ນລະພີ່ນ້ອງເອີຍ. ປ້າ ໄກ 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 ພີ່ນ້ອງເອີຍ ຄັນຜູ້ໃດບໍ່ເຄີຍຫາບ ສະແດງວ່າໄປບໍ່ໄດ້. ເບິ່ງນີ້ພີ່ນ້ອງ ບັນຍາກາດເຂດຊົນນະບົດ ໝູ່ບ້ານຂອງສາວວຽນ ເຫັນບໍ່? ວິວກໍສຸດຍອດຫຼາຍເດ້. ໝູ່ບ້ານນີ້ເຂົາເຈົ້າກໍມີເຮືອນແປ້ນໃຫຍ່ໆ ພີ່ນ້ອງເອີຍ. ປ້າ ຮອດເຮືອນແລ້ວບໍ່? ນີ້ເຮືອນນ້ອງເດີພີ່ນ້ອງ. ນີ້ຄັບ ຂຶ້ນໄດ້ບໍ່? ນີ້ພີ່ນ້ອງ ເພິ່ນວ່າຂຶ້ນໄດ້ເລີຍ. ດຽວຮັບຊົມວິຖີຊີວິດສາວລາວກ່ອນພີ່ນ້ອງເອີຍ. ນີ້ຄັບ ນີ້ພີ່ນ້ອງ ເຮືອນຂອງສາວວຽນ. ມັນຊິມືດເລີຍໃດ໋ພີ່ນ້ອງເອີຍ ເພາະວ່າເຮືອນຫຼາຍໆຄົນເຂດນີ້ເຂົາເຈົ້າກໍຈະມີເຮືອນແປ້ນເດ້ ເຫັນບໍ່ພີ່ນ້ອງ? ຫຼັງຈາກເພິ່ນຕັກນ້ຳແລ້ວ ເພິ່ນກໍປະກວດເຮືອນຊານເດ້ ເຫັນບໍ່ພີ່ນ້ອງ? ວິຖີຊີວິດສາວລາວເຂດນີ້ກໍ ໂອ້ຍ ຂະຫຍັນຫຼາຍໆຄົນເລີຍພີ່ນ້ອງ ເວລາຢູ່ເຮືອນຢູ່ຊານ ເຫັນບໍ່? ມາເຮືອນເພິ່ນມື້ນີ້ ເພິ່ນວ່າກິນເຂົ້າກິນນ້ຳເລີຍບໍ່? ເພິ່ນຢາກຍໍພາເຂົ້າເດ້ ແຕ່ບ່າວບຸນຕາກໍກິນແລ້ວພີ່ນ້ອງ. ເຫັນບໍ່ ເພິ່ນກໍຊິປັດກວາດເຮືອນຊານ. ອັນນີ້ຈະເປັນເຮືອນຄົວບ່ອນເຂົາເຈົ້າເຮັດກິນ ເຫັນບໍ່ພີ່ນ້ອງ? ນີ້ ນ້ອງໜຶ້ງເຂົ້າເລີຍບໍ່? ຍັງ. ຍັງບໍ່ທັນໄດ້ໜຶ້ງ. ເອີ ໄດ້ຫຍັງໄປສອນມື້ນີ້? ຮະ? ໄດ້ຂຽດ ໄດ້ປາ. ໄດ້ປາ ໄດ້ຫອຍ. ແມ່ນ. ຫອຍໂຕນີ້ເລີຍບໍ່? ໂອ້ ໂຄດຫຼາຍເລີຍພີ່ນ້ອງ. ເຫັນບໍ່ ສາວລາວເຂດນີ້ຫຼາຍໆຄົນ ຂະຫຍັນຫຼາຍເລີຍພີ່ນ້ອງ. ຊິເຮັດຫຍັງອີກບັດນີ້? ໜຶ້ງເຂົ້າບໍ່? ບໍ່. ຊິເຮັດຫຍັງ? ໜຶ້ງເຂົ້າ ບໍ່ໄດ້ເຮັດຫຍັງ. ພັກຜ່ອນກ່ອນ. ເອີ ປາເມື່ອຍຫຼາຍບໍ່? ເມື່ອຍແລ້ວເນາະ. ໄກ. ໄກອີ່ຫຼີພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນນ້ອງໆໄປຕັກນ້ຳແບບນີ້ຕະຫຼອດເລີຍບໍ່? ໂອ້ ພີ່ນ້ອງ ຢູ່ເຮືອນຂອງນ້ອງຜູ້ຍິງມີຈັກຄົນ? ມີແຕ່ຂ້ອຍ. ມີແຕ່ເຈົ້າ. ໂອ້ຍ ພີ່ນ້ອງ ຜູ້ຊາຍຫ້າຄົນ. ຜູ້ຊາຍຫ້າຄົນ. ສະແດງວ່າເຈົ້າລູກກົກບໍ່? ລູກສາວກົກ. ໂອ້ ກາຍແຕ່ນັ້ນມີແຕ່ຜູ້ຊາຍເບິດເນາະ ນ້ອງເຈົ້າເນາະ. ນີ້ພີ່ນ້ອງ ຜູ້ໃດຢາກຄຸຍ ຄຸຍໄດ້. ແນວໃດຊື່ເຟສເຈົ້າ? ເຟສໃໝ່. ນ້ອງເບບີໂຕເລັກ. ຮະ? ນ້ອງເບບີໂຕເລັກ. ນ້ອງເບບີໂຕເລັກ. ພາສາລາວ ພາສາໄທ? ພາສາລາວ. ພາສາລາວເນາະ. ໂອ້ ພາສາລາວເດີພີ່ນ້ອງ. ເພາະວ່າ FC ຫຼາຍໆຄົນຄົ້ນຫາພາສາລາວ ເຂົາເຈົ້າຂຽນບໍ່ເປັນ. ຈະປ່ຽນໄດ້ບໍ່ ພາສາໄທບໍ່? ບໍ່ໄດ້. ບໍ່ໄດ້. ຈະປ່ຽນບໍ່ໄດ້? ປ່ຽນບໍ່ໄດ້. ປ່ຽນບໍ່ໄດ້. ຄັນຖ້າປ່ຽນໄດ້ຊິປ່ຽນບໍ່ພາສາໄທ? ປ່ຽນພາສາໄທເນາະ ມື້ໜ້າເນາະ. ດຽວຂ້ອຍຊິປ່ຽນໃຫ້ເດີ. ເພາະວ່າ FC ຫຼາຍໆຄົນຢາກທັກຫາເຈົ້າ ເພາະວ່າເຂົາເຫັນຄລິບບ່າວບຸນຕາຖ່າຍເຈົ້າມື້ນັ້ນ. ໂອ້ຍ ເຂົາວ່າຄົ້ນຫາບໍ່ເຈີເລີຍ ເພຈທີ່ເຈົ້າບອກຂ້ອຍມື້ນັ້ນ. ຂະໜາດບ່າວບຸນຕາກໍຄົ້ນຫາບໍ່ເຈີພີ່ນ້ອງ. ກິນເຂົ້າແລງແລ້ວບໍ່ນ້ອງ? ຍັງ. ຍັງບໍ່ທັນກິນເຂົ້າ. ກິນເຂົ້າທ່ຽງແລ້ວແຫຼະ. ກິນແລ້ວ. ຖ້າແມ່ຂ້ອຍເມືອກ່ອນ. ອໍ ຖ້າແມ່ເມືອກ່ອນເນາະ. ວ່າອີ່ແມ່ໄປປູກມັນ ອີ່ພໍ່ໄປໃສ? ນອນກິນເຫຼົ້າ. ກິນເຫຼົ້າ ເມົາເຫຼົ້າ. ເມົາແລ້ວນອນ. ເມົາແລ້ວນອນ. ອ້າວ ກໍເຮັດຫຍັງຄືກິນເຫຼົ້າ ອີ່ພໍ່ກິນເຫຼົ້າ? ແບບພໍ່ ໃຫ້ເຂົ້າເດ້ ເຂົາຈ່າຍເຂົ້າຫັ້ນ. ອໍ ໃນໝູ່ບ້ານນີ້ ເຂົາເຈົ້າຈ່າຍເຂົ້າ ກໍເລີຍກິນເຫຼົ້າແດ່ເນາະ. ໂອ້ ມັນເປັນຕາມປະເພນີບ້ານເຮົາເນາະ. ນີ້ພີ່ນ້ອງ ອັນນີ້ຈະເປັນສາວວຽງຄົນງາມບໍ່? ສາວວຽງເນາະເຈົ້າເນາະ. ອາຍຸຈັກປີແລ້ວເຈົ້າ? ໄດ້ປະມານ 18. 18 ປີ. ໂອ້ ເອົາໄດ້ເລີຍເດີພີ່ນ້ອງ. ໜຸ່ມລາວໜຸ່ມໄທເອົາໄດ້ເບິດບໍ່? ໄດ້. ໄດ້ເນາະ ຖ້າຜູ້ໃດຢາກຄຸຍ ຄຸຍໄດ້. ຖານະຍັງໂສດ 100%. ນີ້ພີ່ນ້ອງ ບ່າວຄຳຕາເບິ່ງສາວວຽງກະຄືສາວໃຈເດ້ ເຂດໝູ່ບ້ານຊົນເຜົ່າຕຣີພີ່ນ້ອງ ຄືກັນເລີຍໜ້າຕາພີ່ນ້ອງ. ເພາະວ່າບ່າວຄຳຕາກະບໍ່ໄດ້ຢ້ຽມສາວວຽງດົນແລ້ວ ມື້ນີ້ກະເຫັນເພິ່ນຕັກນ້ຳ ຫາກະມາແຕ່ສອນປາສອນປູ ກະເລີຍມາຢ້ຽມຢາມເພິ່ນພີ່ນ້ອງເອີຍ. ເພາະວ່າບ່າວຄຳຕາປົກກະຕິດົນໆເທື່ອໜຶ່ງມາຢ້ຽມຢາມເພິ່ນ. ເຂົ້າບັນຍາກາດຍາມແລງໆ ຊ້າງເຟືອກໃນປ່າເລິກ ສວຍຫຼາຍໆເລີຍພີ່ນ້ອງເອີຍ. ມາມື້ນັ້ນ ໂອ້ຍ ພີ່ນ້ອງ ບໍ່ໄດ້ພໍ້ຊ້ຳ ມາມື້ນີ້ໄດ້ພໍ້ເລີຍພີ່ນ້ອງເອີຍ. ເພາະວ່າຊາວເຂດນີ້ກໍຫຼາຍໆຄົນເຮັດວຽກເຮັດງານຫຼາຍເດ້ ເຫັນບໍ່? ບັນຍາກາດຍາມແລງໆ ເພິ່ນກໍຊິໜຶ້ງເຂົ້າອີກ ຢາກໄປແກະລະຕິ ຕີເລື່ອງແກະ. ຢູ່ຕະຫຼາດທາງດອກບຸນ. ອ້າວ ໜຶ້ງເຂົ້າບາດນີ້ ເຂົ້າຫຍັງນີ້ສາວວຽງ? ເຂົ້າໄຮ່. ເຂົ້າໄຮ່ບໍ່? ໂອ້ ເຂົ້າໄຮ່ພີ່ນ້ອງ ມັນຈະເປັນເມັດໃຫຍ່ໆເລີຍເດ້ ເຫັນບໍ່ພີ່ນ້ອງ? ເຂົ້າໄຮ່ ນີ້ ເພາະວ່າມາຢ້ຽມມາຢາມສາວລາວເຂດນີ້ກໍຫຼາຍໆຄົນໃຈດີເດ້ພີ່ນ້ອງ ທັງຂະຫຍັນທັງງາມ ເຫັນບໍ່ພີ່ນ້ອງ? ເພາະວ່າບ່າວຄຳຕາ ຕອນນັ້ນບ່າວຄຳຕາກໍອັບເດດວິຖີຊີວິດສາວຫັ້ນ ແຕ່ບ່າວຄຳຕາກໍບໍ່ໄດ້ຢ້ຽມຢາມສາວວຽງ ຄິດວ່າສາວວຽງໄປເຮັດວຽກຢູ່ເມືອງ ບໍ່ຈັກວ່າສາວວຽງຮຽນແຕ່ເມືອງແຕ່ຕອນນັ້ນພີ່ນ້ອງ ກໍເລີຍມື້ນີ້ມາຢ້ຽມມາຢາມເພິ່ນ ນີ້ຢູ່ເຮືອນຢູ່ຊານ. ຕອນນັ້ນເຈົ້າຮຽນຫ້ອງໃດສາວວຽງຕອນນັ້ນ? ມ.3. ມ.3 ເຈົ້າຈົບ ມ.3 ແລ້ວກໍເຈົ້າອອກເລີຍ? ອອກເລີຍ. ໂອ້ ຈົບ ມ.3 ແລ້ວເພິ່ນອອກເລີຍ ເພິ່ນວ່າພີ່ນ້ອງ. ນີ້ ບໍ່ມີຄົນເຮັດວຽກຫັ້ນ. ບໍ່ມີຄົນເຮັດວຽກ ສາມ ສອງຄົນຫັ້ນ ກໍເລີຍອອກໂຮງຮຽນບໍ່? ກໍເລີຍອອກໂຮງຮຽນ ບໍ່ມີຄົນເຮັດວຽກ. ໂອ້ ມີແຕ່ເຈົ້າຜູ້ດຽວເນາະ ຊ່ອຍແມ່ພໍ່ເນາະ. ແມ່ນ. ເຈົ້າເປັນເອື້ອຍ ສ່ວນຜູ້ນ້ອງກໍມີແຕ່ນ້ອຍໆໝົດ ຜູ້ຍິງໝົດ ມັນຜູ້ຍິງຜູ້ຊາຍໝົດ. ຜູ້ຊາຍໝົດ. ຖ້າເຈົ້າເອົາຜົວແລ້ວ ບໍ່ມີໃຜລະຊ່ອຍແມ່ອີ່ພໍ່ເນາະ. ເອົານະ ຂ້ອຍຂີ້ຫຼາຍ. ໂອ້ຍ ເຈົ້າເລືອກຫຼາຍແມ່ນບໍ່? ບໍ່ໄດ້ເລືອກຫຼາຍ ຢ້ານແຕ່ເຂົາບໍ່ຮັກ. ເວົ້າແທ້ບໍ່? ນີ້ ເພິ່ນວ່າເວົ້າແທ້ເດີ. ນີ້ເຫັນບໍ່ພີ່ນ້ອງ ສາວລາວເຂດນີ້ ໂອ້ຍ ຂະຫຍັນຫຼາຍໆເລີຍພີ່ນ້ອງເອີຍ ຍອມຮັບເລີຍ ເຫັນບໍ່? ນີ້ ບັນຍາກາດຍາມແລງໆ ເປັນຈັ່ງໃດ ເມື່ອຍຫຼາຍບໍ່ນ້ອງ? ເມື່ອຍເນາະ ເຮັດວຽກເນາະ ເພາະວ່າມີແຕ່ເຈົ້າຜູ້ດຽວເປັນຜູ້ສາວ ເປັນຜູ້ຍິງ ລູກສາວກົກ ອາຍຸ 18 ປີ ເພິ່ນຖານະໂສດເດີພີ່ນ້ອງ. ຖ້າຜູ້ໃດຢາກຄຸຍກໍຄຸຍໄດ້ ເພິ່ນວ່າພີ່ນ້ອງເອີຍ. ໂສດແທ້ບໍ່ ຫຼືວ່າເຈົ້າຂີ້ຕົວະ? ບໍ່ໄດ້ຕົວະ. ບໍ່ໄດ້ຕົວະ. ໂສດແທ້. ໂສດແທ້ບໍ່? ເຮົາກໍເບິ່ງບ່ອນສະຖານະ ບ່ອນເຟສຫັ້ນນະ. ຄັນມີໃຜຊິຂຽນ ສາວເບບີບໍ່? ນ້ອງ. ນ້ອງ ນ້ອງເບບີຕົວເລັກ ຕົວເລັກ. ນ້ອງເບບີຕົວເລັກພີ່ນ້ອງ ສາມາດທັກຫາໄດ້ເດີພີ່ນ້ອງ. ເພາະວ່າໝູ່ບ້ານນ້ອງ ຄັນເວລາໄປຫຼິ້ນໂທລະສັບຢູ່ໃສນ້ອງ? ຢູ່ເທິງ. ຢູ່ພຸ້ນ. ແມ່ນ. ໃກ້ບໍ່ແຕ່ບ້ານບໍ່? ບໍ່ໄດ້ໃກ້ປານໃດ. ຢູ່ເຮືອນເຂົາກໍມີ ຢູ່ເຮືອນຫຼາຂ້ອຍ ຂ້ອຍໄປຫຼິ້ນໂທລະສັບສະບາຍ ໂທລະສັບຂ້ອຍຢູ່ເຮືອນຫຼາຂ້ອຍ ນອນຫຼິ້ນກໍໄດ້. ຢູ່ໃສ ຢູ່ໃສເຮືອນຫຼາເຈົ້າ? ຢູ່ພຸ້ນ. ເວລາກາງຄືນເນາະ ຄັນກາງເວັນນີ້ຫຼິ້ນບໍ່ໄດ້ເນາະ ມັນຮ້ອນເນາະ. ກາງເວັນແບບເຮັດວຽກ. ຄັນເວລາຜູ້ໃດຢາກທັກຫານ້ອງນີ້ ຕ້ອງກາງຄືນເນາະ ເພາະວ່າຕ້ອງໄປຫຼິ້ນໂທລະສັບ. ບາງເທື່ອກາງເວັນໄປເຮັດວຽກ ມີສັນຍານກໍເປີດຫັ້ນ. ແມ່ນ. ມີເວລາພັກ. ໂອ້ຍ ມັນຍາກເນາະ ບໍ່ມີສັນຍານເນາະ. ຄັນເວລາຢາກລົມຜູ້ບ່າວນີ້ມັນຍາກເລີຍພີ່ນ້ອງ. ມີແຕ່ໂທເອົານະ. ໂທເອົາ. ມີເບີ ມີເບີເນາະ. ພີ່ນ້ອງ ໄດ້ເບີເຈົ້າ ເຈົ້າກໍຫຼິ້ນວັອດແອັບບໍ່? ບໍ່. ເຈົ້າຫຼິ້ນຫຍັງແດ່? ຫຼິ້ນລາຍບໍ່? ບໍ່ໄດ້ຫຼິ້ນລາຍ. ຫຼິ້ນແຕ່ເຟສບຸກ. ຫຼິ້ນແຕ່ເຟສບຸກ. ພີ່ນ້ອງ ເພິ່ນຫຼິ້ນແຕ່ເຟສບຸກເດ້ ເພິ່ນບໍ່ໄດ້ຫຼິ້ນລາຍພີ່ນ້ອງ ວັອດແອັບກໍບໍ່ໄດ້ຫຼິ້ນ. ຖ້າຜູ້ໃດຢາກທັກນ້ອງ ຕ້ອງເວລາກາງຄືນທັກໄດ້ ເພາະວ່າກາງເວັນເພິ່ນເຮັດວຽກ ໝູ່ບ້ານນ້ອງບໍ່ມີສັນຍານພີ່ນ້ອງ. ເວລາເພິ່ນຢາກຫຼິ້ນໂທລະສັບພຸ້ນ ມັນໄກເດ້ພີ່ນ້ອງ. ຜູ້ສາວຫຼາຍຄົນບໍ່ ເວລາກາງຄືນບໍ່? ຫຼາຍເນາະ. ວັດທາງໝູ່ບ້ານເຂົາເຈົ້າໄປຫຼິ້ນຢູ່ຫັ້ນບໍ່? ໂອ້ ບໍ່ມີສັນຍານເດີພີ່ນ້ອງ. ຄັນຢາກທັກຫານີ້ ໂອ້ຍ ມັນຊິຍາກເລີຍ. ຕ້ອງກຽມໄວ້ໂລດ ຈື່ໄວ້ໂລດ ກິນເຂົ້າກິນນ້ຳຕອນແລງ. ຈຶ່ງເປີດ. ຈັກປີໄດ້ຈຶ່ງໄດ້ມີແຕ່ໄດ້ສັນຍານ. ຢາກໄດ້ແຮງສັນຍານບໍ່? ເອີ ໄດ້ສັນຍານ. ຄັນຖ້າຢາກໄດ້ແຮງ ມາຢູ່ປະເທດໄທໂລດ. ເອົ້າ ສົມມຸດວ່າຜູ້ບ່າວຝັ່ງໄທຊິເອົາເຈົ້າ ເຈົ້າຢູ່ໄດ້ປະເທດໄທບໍ່? ບໍ່ໄດ້. ບໍ່ໄດ້ ໃຫ້ເຂົາຢູ່ນີ້. ເອົ້າ ຢູ່ນີ້ບໍ່ມີສັນຍານເດ້ ເຮັດຫຍັງບໍ່ໄດ້ເດ້. ບາງເທື່ອກໍເຂົາເຮັດສັນຍານນີ້. ເອີ ຄັນຖ້າມີຄົນມັກນີ້ຕ້ອງຢູ່ບ້ານເຮົາ ແມ່ນບໍ່? ຢູ່ໃສກໍໄດ້ ແບບດົນໆເທື່ອໜຶ່ງໄປອີກ ໄປຢ້ຽມຢາມ ໃຜຊິຢູ່ເລີຍ. ເອີ ດົນໆເທື່ອໜຶ່ງເນາະ ໄປຢ້ຽມຢາມແມ່ພໍ່ແມ່ເນາະ. ເອີ ພີ່ນ້ອງ ຢູ່ໃສກໍໄດ້ ເພິ່ນວ່າ ພີ່ນ້ອງ. ເພາະວ່າສາວວຽນກະໜັງສືກໍເປັນເຈົ້າເນາະ. ພາສາໄທເຈົ້າອ່ານເປັນບໍ່? ກໍອ່ານເປັນ ແຕ່ຂຽນບໍ່ເປັນ. ຂຽນບໍ່ເປັນ. ໂອ້ ພີ່ນ້ອງ ເປັນແບບເຂົາຍໍຫະ. ແມ່ນ. ພາສາໄທ ພາສາໄທມັນຍາກ ຄືພາສາລາວເນາະ ພາສາລາວມັນງ່າຍ. ບາງຄົນ ຄົນໄທບໍ່ໄດ້ເປັນພາສາລາວຫະ. ແມ່ນ ຄົນໄທບໍ່ເປັນພາສາລາວກໍມີ. ແຕ່ເຮົາພາສາລາວມັນງ່າຍ ແຕ່ພາສາໄທມັນຍາກອີ່ຫຼີ. ຍາກ ຂຽນອ່ານໄດ້ເບິດ. ເອີ ອ່ານໄດ້ເບິດ. ພີ່ນ້ອງ ຄັນເວລາຢາກທັກຫາ ສະແດງວ່າສາວວຽນກະທັກໄດ້ ແຕ່ເພິ່ນຂຽນບໍ່ໄດ້ ພີ່ນ້ອງ. FC ຂຽນໄດ້ເລີຍ ເວລານ້ອງທັກຫາ ເພິ່ນຊິຕອບນີ້ຕ້ອງຕອບສຽງເລີຍ ພີ່ນ້ອງເອີຍ. ເພິ່ນຂຽນພາສາລາວ ແຕ່ FC ບໍ່ເຂົ້າໃຈພາສາລາວອີກ ບັດນີ້ເນາະ. ຄັນ FC ເຂົ້າໃຈພາສາລາວ ໃຄແນ່ທັກຫາກັນ ພີ່ນ້ອງ. ນ້ອງກະບໍ່ຮູ້ພາສາໄທຂຽນ ພີ່ນ້ອງ ແຕ່ອ່ານເປັນ ພີ່ນ້ອງເອີຍ ຂຽນບໍ່ໄດ້ ແມ່ນບໍ່? ອ່ານເປັນຂຽນບໍ່ໄດ້ ພີ່ນ້ອງ. ສາວວຽນຄົນສວຍ ສາວວຽນ ຄັນຖ້າເຈົ້າເອົາຜົວຜູ້ບ່າວຝັ່ງໄທ ຝັ່ງລາວນີ້ ພໍ່ແມ່ເຈົ້າບໍ່ຮ້າຍບໍ່? ບໍ່ຮ້າຍແລ້ວ ຄັນໃຫ້ຄ່າດອງ. ເອີ ຄັນໃຫ້ຄ່າດອງເນາະ. ແມ່ນ. ຄ່າດອງເທົ່າໃດ? ແພງບໍ່ຄ່າດອງວະ? ບໍ່ໄດ້ແພງ. ປະມານເທົ່າໃດຄ່າດອງເຈົ້າ? ບໍ່ຈັກແລ້ວ ຢາກຕາມພໍ່ແມ່. ເອົ້າ ຫຼາຍໆຄົນເອົາຜົວເຂດໝູ່ບ້ານນ້ອງນີ້ ຄ່າດອງແພງຢູ່ບໍ່? ກະປະມານ 20 ລ້ານ. 20 ລ້ານ. ປະມານ ສູງສຸດປະມານ 30 ແຫຼະ. ເອີ ເຈົ້າຊິເອົາ 30 ບໍ່ເຈົ້າວະ? ເອົາບໍ່ 30? ເອົາ ເອົາເນາະ. ເອີ ພີ່ນ້ອງ ກາຍນັ້ນກໍດີ. ແມ່ນ ກາຍນັ້ນກໍແຮງດີ. ໂດຍ ພໍ່ແມ່ຊື້ເຂົ້າຊື້ນ້ຳເນາະ. ແມ່ນ ເພາະວ່າສາວດຽວຫັ້ນ. ແມ່ນ ລູກສາວດຽວ ພໍ່ຮັກພໍ່ແພງ. ເພາະວ່າເພິ່ນ ຫຼັງຈາກເພິ່ນເອົາຜົວແລ້ວ ບໍ່ມີໃຜຊ່ອຍເຮັດວຽກເລີຍເດ້ ກໍເລີຍເພິ່ນເອົາຄ່າດອງ 30 ລ້ານກໍໄດ້ ກາຍ 30 ລ້ານກໍດີ ເພິ່ນວ່າ ພີ່ນ້ອງ. ມ່ວນຫຼາຍເລີຍ ພີ່ນ້ອງ ຄຸຍກັບສາວວຽນ. ຜູ້ໃດເອີ້ນເຈົ້າ? ນ້ອງ. ວ່າສາວວຽນ ຫຼັງຈາກທີ່ເຈົ້າໜຶ້ງເຂົ້າແລ້ວ ປະມານຈັກນາທີຈຶ່ງສຸກ? ຮະ? ໃກ້ຊິສຸກແລ້ວ. ໃກ້ຊິສຸກແລ້ວ. ໂອ້ ໄວເດີພີ່ນ້ອງ. ໄວເລີຍ. ເພາະວ່າຂ້ອຍໄປຢ້ຽມສາວລາມື້ນັ້ນ ຂ້ອຍຖາມວ່າ ສາວລາ ມື້ຈັກຊົ່ວໂມງຈຶ່ງເຂົ້າເຈົ້າສຸກ? ສາວລາກໍເລີຍຕອບວ່າ ຊົ່ວໂມງໜຶ່ງ. ປໍ ດົນອີ່ຫຼີ ຊົ່ວໂມງໜຶ່ງເນາະ. ປົກກະຕິສູງສຸດກໍ 20 ນາທີເນາະ. ແມ່ນ ມັນກໍສຸກແລ້ວ. ຮອດຈົນຊົ່ວໂມງ. ແມ່ນ ຮອດຈົນຊົ່ວໂມງ ເຂົ້າເປື່ອຍໝົດເລີຍເນາະ. ຄັນເຂົ້າຫຼາຍໄຄແນ່. ແມ່ນ ພີ່ນ້ອງເຫັນບໍ່ ຊາວລາວເຂດນີ້ຫຼາຍໆຄົນນີ້ ເວລາຢູ່ເຮືອນຢູ່ຊານ ເຂົາເຈົ້າຕ້ອງໜຶ້ງເຂົ້າໄດ້ ຊ່ວຍວຽກອີ່ພໍ່ອີ່ແມ່ໄດ້ ເພາະວ່າຄ່າດອງ 30 ລ້ານ ເພາະວ່າສາວວຽນວ່າຂ້ອຍລູກສາວດຽວ ກໍເລີຍເອົາຄ່າດອງ 30 ລ້ານ ພີ່ນ້ອງ. ບໍ່ແພງພີ່ນ້ອງເອີຍ 30 ລ້ານເດ້. ບໍ່ຄືເຂດຊົນນະບົດທາງເມືອງເຊໂປນ ໂອ້ຍ ຄ່າດອງແພງເລີຍພີ່ນ້ອງເອີຍ. ທາງນັ້ນ ແຕ່ທາງໝູ່ບ້ານເຮົາສູງສຸດກໍ 30 ລ້ານເນາະ. 30 ລ້ານກໍຄືແຕ່ຄ່າດອງເນາະ ເລື່ອງໄກ່ເລື່ອງໝູຕ່າງຫາກບໍ່? ຕ່າງຫາກ ຕ່າງຫາກເດີ. ພີ່ນ້ອງເຂົ້າໃຈ ຕ້ອງເຂົ້າໃຈນຳກັນ. ຄ່າຫົວຫັ້ນ. ແມ່ນ ກໍຄື 30 ລ້ານຄືຄ່າຫົວເນາະ ຄ່າດອງພີ່ນ້ອງ. ຄ່າພໍ່ແມ່ລ້ຽງແຕ່ນ້ອຍ. ແມ່ນ ຕ້ອງເຂົ້າໃຈນຳກັນເດີພີ່ນ້ອງ FC ຫຼາຍໆຄົນ. ມື້ນີ້ມາຢ້ຽມມາຢາມເພິ່ນ ໂອ້ຍ ໜ້າຮັກຫຼາຍເລີຍພີ່ນ້ອງ. ນີ້ເຫັນບໍ່ ຂະໜາດບໍ່ໄດ້ແຕ່ງກັບ ຂະໜາດບໍ່ໄດ້ທາກະແປ້ງເດ້ ງາມແບບທຳມະຊາດເລີຍ. ເຈົ້າບໍ່ໄດ້ທາກະແປ້ງບໍ່? ຫາກະມາແຕ່ສວນປ່າ. ແມ່ນ. ໂອ້ ພີ່ນ້ອງ ສວນປ່າແລ້ວກໍໄປຕັກນ້ຳ. ເອີ ຕັກນ້ຳແລ້ວກໍໜຶ້ງເຂົ້າ. ໜຶ້ງເຂົ້າ. ຖ້າພໍ່ແມ່ກິນ ກິນພ້ອມກັນແບບອາຫານບໍ່ໄດ້ຫຼາຍປານໃດຫັ້ນ. ເອີ ເວລາຕອນແລງນີ້ ຖ້າໄອ້ພໍ່ໄອ້ແມ່ມາແຕ່ວຽກແຕ່ງານ ແມ່ນ ກໍເລີຍກິນເຂົ້ານຳກັນ. ຈັກໂມງນ້ອງໄປອາບນ້ຳ? ຈັກແລ້ວ ຈັກໂມງແລ້ວ? ຕອນນີ້ 4 ໂມງແລ້ວ 5 ໂມງແລ້ວ. ຮະ ນ້ອງ ເວລານ້ອງໄປອາບນ້ຳ ໄປອາບນ້ຳຢູ່ໃສ? ນີ້ຢູ່ເຮືອນຂ້ອຍນີ້ແຫຼະ. ນ້ຳຫຍັງ? ນ້ຳເຂົາເຈາະ. ເຈາະເອົາ. ໂອ້ ໄຄແຕ່ເຈົ້າມີນ້ຳທີ່ເຈາະເອົາເນາະ. ແມ່ນ. ເພາະວ່າຫຼາຍໆຄົນເຂົາເຈົ້າບໍ່ມີນ້ຳເຈາະ ເຂົາເຈົ້າໄປອາບນ້ຳສາງພຸ້ນບໍ່? ພີ່ນ້ອງ ເພາະວ່າໝູ່ບ້ານຂອງນ້ອງນີ້ ນ້ຳຊິກິນບໍ່ມີເນາະ ມັນຍາກອີ່ຫຼີພີ່ນ້ອງເອີຍ. ໝູ່ບ້ານນ້ອງນີ້ເປັນໝູ່ບ້ານຕິດກັບຕີນພູເຂົາ ແຕ່ຜູ້ສາວເຂດນີ້ຫຼາຍໆຄົນສວຍເດ້ພີ່ນ້ອງ ງາມແບບທຳມະຊາດເລີຍເດ້ ຫຼາຍໆຄົນເດ້ ແຕ່ໃຈກໍດີ ຄົນກໍງາມ ເວົ້າຄຸຍໆ ມ່ວນຫຼາຍພີ່ນ້ອງເອີຍ. ບໍ່ວ່າຈະເປັນສາວຫັ້ນ ສາວເຈີ ສາວກົມ ສາວເທິງ ສາວລວດ ສາວແມ້ວ ສາວວຽນ ໂອ້ຍ ພີ່ນ້ອງ ຄົນງາມໃຈກໍດີຫຼາຍໆຄົນເລີຍ ເວົ້າຄຸຍໆ ມາຢ້ຽມມາຢາມເພິ່ນກໍມ່ວນຫຼາຍພີ່ນ້ອງ. ຂະໜາດຢູ່ເຕົາໄຟພີ່ນ້ອງ ຄົນເຄີຍອອກແດດ ເຫັນບໍ່ ກໍຍັງງາມ. ຄັນຜູ້ໃດບໍ່ເຄີຍເຮັດວຽກຄືສາວລາວ ສາວວຽນນີ້ແລ້ວເລີຍພີ່ນ້ອງ ມັນເມື່ອຍຫຼາຍເດ້. ຫຼັງຈາກເພິ່ນໄປຕັກນ້ຳແລ້ວ ເພິ່ນກໍຊິໜຶ້ງເຂົ້າ ບັນຍາກາດຍາມແລງໆ ເຫັນບໍ່ພີ່ນ້ອງເອີຍ. ສຸດງາມເລີຍສາວລາວເຂດນີ້ພີ່ນ້ອງ. ຕອນ ບາງຄົນ ບາງຄົນບໍ່ງາມບໍ່? ອ້າວ ຜູ້ສາວບ້ານເຈົ້າມີແຕ່ຄົນງາມໆເດ້ ມີແຕ່ຄົນໃຈດີໆຫຼາຍໆຄົນເລີຍ. ຕອນເຊົ້າກໍເຈົ້າບໍ່ໜຶ້ງເຂົ້າບໍ່? ບໍ່ ແມ່ຂ້ອຍ ແມ່ ຕອນແລງເຈົ້າເນາະ. ອໍ ຢູ່ໃສ ຫ້ອງນອນເຈົ້າຢູ່ນີ້ບໍ່? ຫ້ອງນອນເຈົ້າບໍ່? ຢູ່ນີ້. ພີ່ນ້ອງ ເອົ້າ ຄັນສົມມຸດຜູ້ບ່າວໄປຫຼິ້ນເຈົ້າເດ້ ໄປຫຼິ້ນຢູ່ເຮືອນເລີຍບໍ່? ຂຶ້ນຢູ່ເຮືອນເລີຍບໍ່? ຂຶ້ນຢູ່ເຮືອນ. ໂອ້ ນັ່ງລົມຢູ່ຫ້ອງເລີຍ. ພີ່ນ້ອງ ເວລາຢາກໄປຫຼິ້ນສາວກະຕ້ອງຂຶ້ນຢູ່ເຮືອນຢູ່ຊານ ຄັນລົມຢູ່ຕາລ່າງບໍ່ໄດ້ເນາະ. ເຂົາວ່າຄົນບໍ່ດີບໍ່ ຄັນຢູ່ຕາລ່າງບໍ່? ອໍ ຕ້ອງຢູ່ເຮືອນຢູ່ຊານພີ່ນ້ອງ. ນີ້ບັນຍາກາດເຮືອນນ້ອງເຫັນບໍ່ ມັນຊິເປັນປ່ອງເລີຍເດ້ ເຫັນບໍ່ພີ່ນ້ອງ. ແບບເຮືອນເຂົາເຈົ້າກະຊິເອົາໄມ້ໄຜ່ຊິມາແອ້ມ ນີ້ພີ່ນ້ອງເອີຍ. ຄັນຍາມໜາວນີ້ມັນຊິໜາວແຮງເນາະຈຸດນີ້ເນາະ ກະເລີຍຢູ່ບໍ່ໄດ້ພີ່ນ້ອງ. ຄັນຍາມແດດນີ້ໄຄແດ່ ມີລົມໜ້ອຍໜຶ່ງພີ່ນ້ອງ ເຮືອນມັນຈະເປັນປ່ອງແບບນີ້. ສຸກເລີຍບໍ່? ໃກ້ຊິສຸກເລີຍເນາະ. ແມ່ນ ໃກ້ຊິສຸກແລ້ວພີ່ນ້ອງ ອີກປະມານຍັງ 5 ນາທີສຸກເລີຍເດ້ ເຫັນບໍ່? ເພິ່ນກໍຊິປ່ຽນອີກພີ່ນ້ອງ ເພາະວ່າຢູ່ທາງລຸ່ມມັນສຸກແລ້ວ ເພິ່ນກໍປ່ຽນໃຫ້ຢູ່ທາງເທິງຢູ່ລຸ່ມພີ່ນ້ອງ. ແບບສາວລາວເຂດນີ້ກໍແບບນີ້ລະພີ່ນ້ອງ ເຂົາເຈົ້າຮູ້ວິຖີຊີວິດແບບໜຶ້ງເຂົ້າບັນຍາກາດຍາມແລງໆ ພີ່ນ້ອງເອີຍ. ເຂົ້າໄຮ່ກໍຈະເປັນເມັດໃຫຍ່ໆ ເຮົາກິນນີ້ມັນຫອມໆ ພີ່ນ້ອງ ເຂົ້າໄຮ່ເດ້. ມື້ນີ້ສາວວຽນກໍຊິເມື່ອຍຫຼາຍພີ່ນ້ອງເອີຍ ລໍຖ້າເຂົ້າຍັງບໍ່ທັນໄດ້ສຸກ. ສຸກແລ້ວບໍ່? ສຸກແລ້ວເດີພີ່ນ້ອງ ເພາະວ່າສາວລາວຊົນນະບົດຊົນເຜົ່າມັງກອງ ເຫັນບໍ່ ເວລາໜຶ້ງເຂົ້າກໍບໍ່ໄດ້ໄປໃສເດ້ ຖ້າໃຫ້ມັນສຸກເຂົ້າກ່ອນຈຶ່ງອາບນ້ຳອາບໃນພີ່ນ້ອງ. ອັນນີ້ກໍຄືແບບດັ້ງເດີມເລີຍ ເຫັນບໍ່? ກະໂຕະບ່ອນເຂົາເຈົ້າກະຊິຜັດເຂົ້າ ຊວຍເຂົ້າ ເຫັນບໍ່ພີ່ນ້ອງເອີຍ? ເຫັນບໍ່ພີ່ນ້ອງ? ມັນເປັນບາງຫຼັງຄາເຮືອນໄດ້ມີນີ້ເດ້ ບາງຫຼັງຄາກໍບໍ່ມີພີ່ນ້ອງ. ເຂົາເຈົ້າຊື້ບໍ່ ສາວວຽນນີ້ບໍ່ ຫຼືວ່າສານເອງ? ເຂົາໃຫ້. ເຂົາໃຫ້. ຜູ້ໃດໃຫ້ ພີ່ນ້ອງບໍ່? ໂອ້ ພີ່ນ້ອງ ແບບວິຖີຊີວິດແບບເດີມໆເລີຍ ເຂດນີ້ເຂົາເຈົ້າ ສຸກເລີຍເນາະ ສຸກແລ້ວ ເຫັນບໍ່ພີ່ນ້ອງ? ປາ ເມັດໃຫຍ່ໆເລີຍ. ຍັງຕິດຫຼາຍບໍ່? ພີ່ນ້ອງ ຜູ້ໃດບໍ່ເຄີຍເຮັດຄືວິຖີຊີວິດສາວວຽນນີ້ ຄືຊິເມື່ອຍຫຼາຍໄດ໋ພີ່ນ້ອງ. ເຄີຍເຮັດບໍ່ເມື່ອຍ. ເຄີຍເຮັດກໍເມື່ອຍບໍ່? ເມື່ອຍແຕ່ເຂົາບໍ່ຮັກ. ເມື່ອຍແຕ່ເຂົາບໍ່ຮັກ. ເພິ່ນວ່າເຄີຍເຮັດແລ້ວບໍ່ເມື່ອຍ ເມື່ອຍແຕ່ເຂົາບໍ່ຮັກ. ໂອ້ຍ ພີ່ນ້ອງ ຄຳຄົມຄັກອີ່ຫຼີເດີ. ໄປຢ້ຽມສາວຫັ້ນຕອນນັ້ນ ສາວຫັ້ນ ຄຳຄົມສາວຫັ້ນ ສາວຫັ້ນເວົ້າວ່າ ຂະໜາດໜາວກໍອົດເອົາ ເຂົາບໍ່ຮັກກໍອົດໄດ້. ປູ້ ພີ່ນ້ອງ ມາມື້ນີ້ມາຢ້ຽມມາຢາມສາວວຽນ ສາວວຽນມີຄຳຄົມອີກພີ່ນ້ອງ. ເຮັດວຽກແລ້ວບໍ່ເມື່ອຍ ເພິ່ນວ່າ ເມື່ອຍແຕ່ເຂົາບໍ່ຮັກ. ແມ່ນຄວາມລາວອີ່ຫຼີເດ້ພີ່ນ້ອງເອີຍ. ຄັນເຂົາບໍ່ຮັກນີ້ເມື່ອຍອີ່ຫຼີພີ່ນ້ອງ. ບໍ່ໄດ້ຮ້ອນບໍ່? ຮ້ອນຄືກັນ. ຮ້ອນຄືກັນ. ອັນນີ້ປະມານຈັກຕິບອັນນີ້ນະ? ສອງ. ສອງຕິບ. ມັນຊິຫຼາຍຢູ່ເດ້ພີ່ນ້ອງ. ເຂົ້າໄຮ່ຈະເປັນເມັດໃຫຍ່ໆເລີຍ ເຫັນບໍ່ພີ່ນ້ອງ? ນີ້ ເພາະວ່າເພິ່ນໜຶ້ງເຂົ້າມື້ນີ້ປະມານ 20 ນາທີລະພີ່ນ້ອງ 20 ນາທີເດ້ຈຶ່ງສຸກ ເຫັນບໍ່? ກະແມ່ນອີ່ຫຼີພີ່ນ້ອງເອີຍ ຖ້າບໍ່ໄດ້ດົນພີ່ນ້ອງ. ແລ້ວແລ້ວບໍ່ຊ່ວຍເຂົ້າ? ແລ້ວແລ້ວເນາະ ຊິປັ່ນແລ້ວມື້ນີ້ເນາະ. ເພິ່ນຊິປັ່ນເຂົ້າອີກພີ່ນ້ອງ. ຂະໜາດບໍ່ໄດ້ທາກາວແປ້ງເດ້ ຂາວເລີຍພີ່ນ້ອງເອີຍ ງາມແບບທຳມະຊາດ. ສາວລາວໝູ່ບ້ານລຶກລັບນອກກັບຕົວເມືອງ ເປັນໝູ່ບ້ານຕິດກັບຕີນພູເຂົາ ຫຼືວ່າຫຸບເຂົາໝູ່ບ້ານນີ້ພີ່ນ້ອງເອີຍ. ຜູ້ສາວຫຼາຍໆຄົນກໍງາມແບບທຳມະຊາດເລີຍເດ້. ນີ້ ຮຽບຮ້ອຍ ເຫັນບໍ່ພີ່ນ້ອງ? ຢູ່ເຮືອນເຈົ້າມີຈັກຄົນເນາະ? ແປດຄົນ. ແປດຄົນ. ໂອ້ ຜູ້ຍິງສອງຄົນ ຜູ້ຊາຍຫົກ. ໂອ້ ຜູ້ຊາຍຫຼາຍພີ່ນ້ອງ. ວິຖີຊີວິດສາວລາວເຂດນີ້ ຊົນເຜົ່າມັງກອງ ກະແບບນີ້ລະພີ່ນ້ອງເອີຍ. ອັບເດດວິຖີຊີວິດສາວລາວ ເພາະວ່າບອມຕາກະມາຢ້ຽມມາຢາມຄັ້ງທີສອງພີ່ນ້ອງເອີຍ. ໄປມື້ນັ້ນ ພາໜຸ່ມໄທມາຢ້ຽມມາຢາມ ກໍບໍ່ໄດ້ພໍ້ນ້ອງ ເພາະວ່ານ້ອງກະເຂົ້າເມືອງແລ້ວ. ໄປຊື້ຫຍັງນ້ອງມື້ນັ້ນ? ໄປຊື້ສະບູ. ໄປຊື້ສະບູ. ໂອ້ ໄປຊື້ສະບູ ໄປໄກເນາະ. ໝູ່ບ້ານນ້ອງບໍ່ມີສະບູບໍ່? ມີແຕ່ເຂົາຂາຍແພງ. ຂາຍແພງ ກໍເລີຍໄປຊື້ຢູ່ເມືອງ. ເອີ ແບບວ່າຫຼິ້ນແບບຢູ່ເມືອງມີສັນຍານສະບາຍ ຫຼິ້ນ ໂທລະສັບ. ອໍ ໄປຫຼິ້ນໂທລະສັບແດ່ ໂຫຼດເພງແດ່. ເອີ ສຳເລັດພີ່ນ້ອງ ນ້ອງໜຶ້ງເຂົ້າ ບັນຍາກາດຍາມແລງໆ ເຫັນບໍ່? ເຮືອນຂອງນ້ອງກໍຈະເປັນປ່ອງຫຼາຍເລີຍ ເຫັນບໍ່ພີ່ນ້ອງ? ຄັນຍາມໜາວນີ້ຢູ່ບໍ່ໄດ້ເດ້ ມັນໜາວແຮງ. ສາວວຽນ ມື້ນີ້ໜຶ້ງເຂົ້າສຸກເລີຍເນາະ. ຫຼັງຈາກໜຶ້ງເຂົ້າສຸກແລ້ວກໍຊິມີແຕ່ອາບນ້ຳເນາະ ບັນຍາກາດຍາມແລງ. ມື້ນີ້ອ້າຍກັບກ່ອນເດີ. ໂດຍ. ເພາະວ່າມາຢ້ຽມຢາມນ້ອງກໍບໍ່ມີຫຍັງເດີ ຂອງຝາກຂອງຕ້ອນເດີ. ເປັນຈັ່ງໃດ ໂສດແທ້ບໍ່? ໂສດແທ້. ຈັກເປີເຊັນ? ກໍ 100% 100% ຄືເກົ່າ. ເອີ ຖ້າມີໜຸ່ມໄທຢາກຄຸຍ ຄຸຍໄດ້ເນາະ ໜຸ່ມລາວຄຸຍໄດ້. ເອີ ພີ່ນ້ອງ ໝູ່ບ້ານນ້ອງ ຄັນເວລາຢາກທັກຫ້ອງນ້ອງນີ້ ເວລາ 7 ໂມງ 7 ໂມງບໍ່? 7 ໂມງ 8 ໂມງເນາະ ຕອນແລງພີ່ນ້ອງເອີຍ. ເພາະວ່າຕອນທ່ຽງກາງເວັນນ້ອງໆກໍໄປເຮັດວຽກເຮັດງານ ໝູ່ບ້ານນ້ອງບໍ່ມີສັນຍານໂທລະສັບເນາະ. ຜູ້ໃດຢາກໄປຫານ້ອງກໍມາໄດ້ເທິງເຮືອນ. ຄ່າດອງບໍ່ແພງບໍ່? ເທົ່າໃດເອົາ? ເວົ້າຕົງໆເລີຍ ເທົ່າໃດ? ເອົາກໍ 30 ຫັ້ນແຫຼະ. 30 ຫຼັງຄືເກົ່າ. ເອີ ໃຜຊິຫຼຸດເນາະ. ແມ່ນ ໃຜຊິຫຼຸດ ເພິ່ນວ່າພີ່ນ້ອງ. ຖ້າເອົາແລ້ວເພິ່ນວ່າເຮັດວຽກບໍ່ເມື່ອຍດອກ ເມື່ອຍແຕ່ເຂົາບໍ່ຮັກ ແມ່ນບໍ່? ຕອນນີ້ກັບກ່ອນເດີນ້ອງເດີ. ບາຍບາຍ ບາຍບາຍ. ເອົາ ພີ່ນ້ອງ ບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ມາຢ້ຽມມາຢາມສາວວຽນ ສາວສວຍປະຈຳໝູ່ບ້ານເດ້. ໄດ້ພໍ້ສາວວຽນຫາກະມາແຕ່ຕັກນ້ຳ ບັນຍາກາດຍາມແລງພີ່ນ້ອງເອີຍ. ເພາະວ່າຜູ້ສາວເຂດນີ້ກະຫຼາຍໆຄົນກະ ເຂົາເຈົ້າກະບໍ່ຄ່ອຍຄຸຍມ່ວນຫຼາຍເດ້. ມື້ນີ້ມາຢ້ຽມມາຢາມເພິ່ນກະ ໂອ້ຍ ເພິ່ນກະຊິຮັບຕ້ອນຊິຍົກພໍເຂົ້າ ເພາະວ່າບ່າວຕາກິນເຂົ້າກິນນ້ຳແລ້ວພີ່ນ້ອງ. ຕອນນີ້ບ່າວຕາກະຊິກັບເຮືອນກັບຊານ ບັນຍາກາດຍາມແລງແລ້ວພີ່ນ້ອງເອີຍ. ບໍ່ເດີນທາງມາໄກໝູ່ບ້ານນີ້. ຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວຕາໃນຄລິບຕອນຕໍ່ໄປພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.